ໂອເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນ. ມື້ນີ້ເລົາຊື່ກໍຈະພາທຸກຄົນມາຮຽນພາສາຈີນຄືເກົ່າເນາະ. ເຊິ່ງມື້ນີ້ເຮົາຈະມາຮຽນພາສາຈີນມື້ລະໜຶ່ງຄຳ. ຄຳທີ່ເຮົາຈະມາຮຽນມື້ນີ້ແມ່ນຄຳວ່າ 学习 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 ຄຳນີ້ແປວ່າຮຽນ ທີ່ເຮົາເຄີຍຮຽນມາ, ແຕ່ວ່າຄຳນີ້ມັນຈະໃຊ້ໄດ້ຫຼາຍຮູບແບບຫຼາຍແນວ. ສະນັ້ນ ຄຳສັບຄຳໜຶ່ງ ເຮົາຈະຕ້ອງຮຽນໃຫ້ລະອຽດ, ເຮົາຈຶ່ງເຂົ້າໃຈເລິກ ແລະ ເຮົາຈຶ່ງສາມາດນຳເອົາໄປໃຊ້ໄດ້ໃນຊີວິດປະຈຳວັນເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເລີຍເນາະ. ແຕ່ກ່ອນທີ່ພວກເຮົາຈະໄປຮຽນນັ້ນ ຂໍຄົນລະໜຶ່ງໄລ້ ຄົນລະໜຶ່ງຄອມເມັນເນາະ. ແລ້ວຫຼັງຈາກນັ້ນພວກເຮົາໄປຮຽນນຳກັນເລີຍ. ໂອເຄ ຖ້າພ້ອມແລ້ວ ໄປຮຽນນຳກັນເລີຍ. ມາເບິ່ງນຳກັນ ຄຳວ່າ 学习 ຄຳນີ້, 学习 ຄຳນີ້ເປັນຄຳຫຍັງ ຫຼືວ່າແມ່ນຄຳຫຍັງ? ເຮົາມາເບິ່ງນຳກັນ. ຄຳວ່າ 学习 ເປັນ 动词 ຫຼືວ່າພາສາລາວເຮົາເອີ້ນວ່າຄຳກຳມະ ຫຼື ຄຳກິລິຍາ. 动词 ໂຕນີ້ ຄຳກຳມະ ຫຼື ຄຳກິລິຍາ. 学习 ເປັນ 动词. ຕໍ່ມາເດ້ 学习 ມີຄວາມໝາຍວ່າຮຽນ ຫຼືວ່າສຶກສາ. 学习 ຮຽນ ຫຼືວ່າສຶກສາ ອັນນີ້ເປັນຄວາມໝາຍຂອງຄຳວ່າ 学习. ຕໍ່ມາ ອັນທີສາມແມ່ນຫຍັງ? 学习 ໃຊ້ເພື່ອສະແດງເຖິງການກະທຳທີ່ກະທຳໂດຍຄຳຕົວຕັ້ງ ຫຼືວ່າຕົວປະທານ. 学习 ໂຕນີ້ເປັນຄຳກຳມະ ມີຄວາມໝາຍວ່າຮຽນ ຫຼື ສຶກສາ, ໃຊ້ເພື່ອສະແດງເຖິງການກະທຳທີ່ກະທຳໂດຍຄຳຕົວຕັ້ງ. ເຮົາໄປເບິ່ງຕໍ່ໄປເນາະ. ໂຄງສ້າງພື້ນຖານຂອງປະໂຫຍກທີ່ໃຊ້ 学习 ໂຄງສ້າງພື້ນຖານຂອງມັນມີຫຍັງແດ່? ເຮົາມາເບິ່ງນຳກັນ. ມັນຈະມີ 主语 ບວກກັບ 动词 ບວກກັບ 宾语. ໃນນີ້ 主语 ຈະເປັນຄຳຕົວຕັ້ງ ຫຼືວ່າຕົວປະທານ, 动词 ຈະເປັນຄຳກິລິຍາ, 宾语 ຈະເປັນຄຳປະກອບ. ສະນັ້ນ ໂຄງສ້າງພື້ນຖານຂອງປະໂຫຍກທີ່ໃຊ້ 学习 ມັນຈະມີຄຳຕົວຕັ້ງ ບວກຄຳກິລິຍາ ບວກຄຳປະກອບ ຫຼື ພາສາຈີນເອີ້ນວ່າ 主语加动词加宾语. ສະນັ້ນ ເຮົາເບິ່ງຕົວຢ່າງນຳກັນເນາະ, ຕົວຢ່າງງ່າຍໆ. ຕົວຢ່າງທີໜຶ່ງ 我学习中文. 我学习中文 ຂ້ອຍຮຽນພາສາຈີນ. ໃນນີ້ເຮົາສັງເກດ 我 ແມ່ນ 主语 ຄຳຕົວຕັ້ງ, 学习 ແມ່ນ 动词 ຄຳກິລິຍາ, 中文 ແມ່ນ 宾语 ຄຳປະກອບ. ສະນັ້ນ ຢູ່ໃນນີ້ມັນຈະມີຄຳຕົວຕັ້ງ, ຄຳກຳມະ, ຄຳປະກອບ. 我学习中文. ຕໍ່ມາປະໂຫຍກທີສອງ, ປະໂຫຍກທີສອງ 他学习英语. 他学习英语 ລາວຮຽນພາສາອັງກິດ. 他 ໂຕນີ້ ມັນຈະເປັນ 主语 ຄຳຕົວຕັ້ງ, 学习 动词 ຄືເກົ່າ, 英语 宾语 ຄຳປະກອບ, 宾语. ສະນັ້ນ ໂຄງສ້າງພື້ນຖານຂອງປະໂຫຍກທີ່ໃຊ້ 学习 ໂຕນີ້ ມັນຈະມີໂຄງສ້າງພື້ນຖານແນວນີ້ ແບບນີ້ເດີ້, ຄຳຕົວຕັ້ງບວກກິລິຍາບວກຄຳປະກອບ. ໂອເຄ ເຮົາເບິ່ງຕົວຕໍ່ໄປ. ການນຳໃຊ້ 学习 ມີແບບໃດແດ່? ການນຳໃຊ້ 学习 ນີ້ມີແບບໃດແດ່? ເຮົາເບິ່ງນຳກັນ. ແບບທີໜຶ່ງ ໃຊ້ແບບດ່ຽວໆ ບໍ່ຕ້ອງມີຄຳປະກອບກໍໄດ້. ໝາຍຄວາມວ່າໃຊ້ໃນປະໂຫຍກທີ່ວ່າໃຊ້ຄຳວ່າ 学习 ນີ້ແບບດ່ຽວໆ ບໍ່ຕ້ອງມີຄຳປະກອບ. ເພາະວ່າກ່ອນໜ້ານີ້ເຮົາຮຽນແມ່ນໂຄງສ້າງພື້ນຖານແມ່ນມັນຈະມີຄຳປະກອບແມ່ນບໍ່? ແຕ່ວ່າການນຳໃຊ້ຈະມີຮູບແບບທີ່ວ່າ ບໍ່ຕ້ອງມີຄຳປະກອບກໍໄດ້. ເຮົາເບິ່ງນຳກັນ, ໃຊ້ແບບດ່ຽວໆ ບໍ່ຕ້ອງມີຄຳປະກອບກໍໄດ້. ພຽງແຕ່ບອກວ່າຮຽນ, ເນັ້ນການກະທຳ, ບໍ່ໄດ້ບອກວ່າຮຽນຫຍັງ. ຖ້າປະໂຫຍກທີ່ເຮົາຈະສື່ ຈະເວົ້ານັ້ນເປັນປະໂຫຍກທີ່ເຮົາຢາກໃຫ້ຄົນອື່ນຮູ້ວ່າເຮົາຮຽນຊື່ໆ, ບໍ່ໄດ້ບອກວ່າເຮົາຮຽນອີ່ຫຍັງ, ເຮົາສາມາດໃຊ້ 学习 ໃນປະໂຫຍກນັ້ນແບບດ່ຽວໆ ບໍ່ຕ້ອງມີຄຳປະກອບກໍໄດ້. ຕົວຢ່າງງ່າຍໆກໍຄື 我在学习, 我在学习, 我在学习 ແປວ່າຂ້ອຍກຳລັງຮຽນຢູ່, ຂ້ອຍກຳລັງຮຽນຢູ່. ເຈົ້າເຮັດຫຍັງຢູ່? ຂ້ອຍກຳລັງຮຽນຢູ່. ແບບນີ້ 我在学习 ຂ້ອຍກຳລັງຮຽນຢູ່. ເຮົາບໍ່ຈຳເປັນຕ້ອງເອົາຄຳປະກອບມາເຕີມໃສ່ທາງຫຼັງກໍໄດ້ຄືກັນ. ຕໍ່ມາປະໂຫຍກທີສອງ 他喜欢学习, 他喜欢学习 ລາວມັກຮຽນ, ລາວມັກຮຽນ. ເຮົາບໍ່ຈຳເປັນຕ້ອງບອກວ່າລາວມັກຮຽນອີ່ຫຍັງ, ມັກຮຽນຫຍັງ, ຮຽນພາສາຈີນບໍ່, ຮຽນພາສາອັງກິດບໍ່, ລາວມັກຮຽນ. ແບບນີ້ເຮົາຈະບໍ່ໃຊ້ຄຳປະກອບ, ໃຊ້ 学习 ແບບດ່ຽວໆ. ແລ້ວເຮົາສັງເກດຈຸດນີ້ 学习 ເຮົາບໍ່ຈຳເປັນຕ້ອງມີຄຳປະກອບກໍໄດ້. ປະໂຫຍກແບບນີ້ເຮົາບໍ່ຈຳເປັນຕ້ອງມີຄຳປະກອບກໍສາມາດນຳໃຊ້ໄດ້. ຕໍ່ມາເຮົາໄປເບິ່ງແບບທີສອງ, ແບບທີສອງໃຊ້ແນວໃດ? ເຮົາເບິ່ງນຳກັນ. ແບບທີສອງ ໃຊ້ກັບຄຳປະກອບ. ແບບທີໜຶ່ງແມ່ນໃຊ້ດຽວໆ ບໍ່ຕ້ອງມີຄຳປະກອບກໍໄດ້, ແຕ່ແບບທີສອງນີ້ຈະໃຊ້ກັບຄຳປະກອບ ເພື່ອບົ່ງບອກວ່າເຮົາຮຽນແລ້ວຮຽນອີ່ຫຍັງ. ສະນັ້ນເຮົາມາເບິ່ງນຳກັນ. ພຽງແຕ່ເຮົາຕື່ມຄຳປະກອບໃສ່ທາງຫຼັງ ເພື່ອບອກວ່າສິ່ງທີ່ຮຽນນັ້ນແມ່ນຫຍັງ, ຮຽນຫຍັງ. ເຮົາເບິ່ງນຳກັນໃນປະໂຫຍກຕົວຢ່າງງ່າຍໆເນາະ. ຕົວຢ່າງທີໜຶ່ງ 他学习数学 他学习数学. 数学 ຕົວນີ້ມັນຈະເປັນຄະນິດສາດ. ໃນປະໂຫຍກນີ້ຈະແປວ່າ ລາວຮຽນຄະນິດສາດ. 他学习数学 ລາວຮຽນຄະນິດສາດ. ແລ້ວເຮົາສັງເກດ 他 ເປັນຕົວປະທານ 学习 ຄຳກຳມະ 数学 ຕົວນີ້ເປັນຄຳປະກອບ. ພຽງແຕ່ເຮົາເອົາຄຳປະກອບມາວາງໄວ້ທາງຫຼັງຂອງຄຳວ່າ 学习 ນີ້ ເຮົາກໍຈະໄດ້ໃນຮູບແບບໃຊ້ກັບຄຳປະກອບ. ແລ້ວຕໍ່ມາປະໂຫຍກທີສອງ 他们一起学习英文 他们一起学习英文 ແປວ່າພວກເຂົາຮຽນພາສາອັງກິດນຳກັນ. ພວກເຂົາຮຽນພາສາອັງກິດນຳກັນ. 他们一起学习英文 英文 ຕົວນີ້ເປັນຄຳປະກອບຄືກັນເດີ້ 学习英文 学习 ຄຳກຳມະ 英文 ຄຳປະກອບ. ໃນຮູບແບບນີ້ເປັນຮູບແບບທີ່ 学习 ນີ້ໃຊ້ກັບຄຳປະກອບ ມີຄຳປະກອບວາງໄວ້ທາງຫຼັງຂອງຄຳວ່າ 学习 ນີ້ ໃນຮູບແບບທີສອງເນາະ. ແລ້ວຕໍ່ໄປເຮົາໄປເບິ່ງຮູບແບບທີສາມ. ຮູບແບບທີສາມແມ່ນໃຊ້ກັບຄຳບອກເວລາ ຫຼື ສະຖານທີ່ ໃຊ້ກັບຄຳບອກເວລາ ຫຼື ສະຖານທີ່ເນາະ. ເຮົາເບິ່ງນຳກັນ. ເມື່ອໃຊ້ກັບຄຳບອກເວລາ ຫຼື ສະຖານທີ່ ເພື່ອຫຍັງ? ເພື່ອບົ່ງບອກວ່າສິ່ງທີ່ເຮົາຮຽນນັ້ນ ເຮົາຮຽນຢູ່ໃສ ຫຼືວ່າເຮົາຮຽນເມື່ອໃດ ແລ້ວຮຽນແນວໃດ. ໂອເຄ ເຮົາເບິ່ງປະໂຫຍກງ່າຍໆ ຕົວຢ່າງເນາະ. ຕົວຢ່າງທີໜຶ່ງ 我在家学习 我在家学习 ແປວ່າຂ້ອຍຮຽນຢູ່ເຮືອນ. 我在家学习 ຂ້ອຍຮຽນຢູ່ເຮືອນ. 我在家 家 ຕົວນີ້ມັນຈະເປັນສະຖານທີ່ເຮືອນ. 我在家学习 ເວລານີ້ເຮົາຈະບົ່ງບອກວ່າປະໂຫຍກນີ້ຮຽນຢູ່ໃສ? ຮຽນຢູ່ເຮືອນ. 我在家学习 ຕໍ່ມາປະໂຫຍກທີສອງ ມາເບິ່ງນຳກັນເນາະ. 他晚上学习 他晚上学习 ລາວຮຽນຕອນກາງຄືນ. ລາວຮຽນຕອນກາງຄືນ. ເວລານີ້ປະໂຫຍກນີ້ມັນຈະໃຊ້ວ່າຮຽນແລ້ວຮຽນເມື່ອໃດ? ຮຽນຕອນກາງຄືນ. ປະໂຫຍກທີໜຶ່ງນີ້ແມ່ນຮຽນ ຮຽນຢູ່ໃສ? ຮຽນຢູ່ເຮືອນ. ປະໂຫຍກທີສອງ ຮຽນເມື່ອໃດ? ຮຽນຕອນກາງຄືນ. ຕໍ່ມາເຮົາໄປເບິ່ງປະໂຫຍກທີສາມ. ປະໂຫຍກທີສາມ 我每天学习2个小时 我每天学习2个小时 ແປວ່າຂ້ອຍຮຽນມື້ລະ 2 ຊົ່ວໂມງ. ໃນປະໂຫຍກນີ້ 老师 ແປວ່າຂ້ອຍຮຽນມື້ລະ 2 ຊົ່ວໂມງ. ພວກນ້ອງບໍ່ຕ້ອງງົງເດີ້ ຖ້າເຮົາແປຕາມປະໂຫຍກ ມັນຈະແປວ່າ ທຸກໆມື້ຂ້ອຍຮຽນ 2 ຊົ່ວໂມງ. ທຸກໆມື້ກັບມື້ລະ 2 ຊົ່ວໂມງ ມັນຈະ ຄວາມໝາຍມັນຈະອັນດຽວກັນແຫຼະ. ຂ້ອຍຮຽນມື້ລະ 2 ຊົ່ວໂມງ ທຸກໆມື້ຂ້ອຍຮຽນ 2 ຊົ່ວໂມງ ຄືກັນແຫຼະ. ສະນັ້ນ 老师 ຈຶ່ງແປວ່າຂ້ອຍຮຽນມື້ລະ 2 ຊົ່ວໂມງ ເພື່ອໃຫ້ມັນເຂົ້າໃຈງ່າຍເນາະ. 我每天学习2个小时 ເວລານີ້ມັນຈະບົ່ງບອກວ່າ ຮຽນແລ້ວຮຽນແນວໃດ? ຮຽນມື້ລະ 2 ຊົ່ວໂມງ. ຮຽນຢູ່ໃສ? ຮຽນຢູ່ເຮືອນ. ຮຽນຕອນໃດ? ເມື່ອໃດ? ຕອນກາງຄືນ. ແລ້ວກໍຮຽນແນວໃດ? ຮຽນມື້ລະ 2 ຊົ່ວໂມງ. ເປັນແບບນີ້. ອັນນີ້ເປັນຮູບແບບທີສາມ. ນອກຈາກນີ້ມັນຍັງມີຮູບແບບອື່ນໆອີກເນາະ. ເຮົາໄປເບິ່ງການນຳໃຊ້ 学习 ໃນຮູບແບບອື່ນໆເນາະ. ເຮົາເບິ່ງການນຳໃຊ້ 学习 ໃນຮູບແບບອື່ນໆ ຫຼືວ່າຮູບແບບອື່ນ ເຮົາມາເບິ່ງນຳກັນ. 可以 ຕົວຢ່າງໃນຮູບແບບ 可以 ບວກ 学习. 可以 ຄຳນີ້ມັນຈະແປວ່າສາມາດຫຍັງໆໄດ້ ຫຼືວ່າສາມາດກໍໄດ້ຄືກັນເດີ້. ໃນຮູບແບບ 可以 ບວກ 学习 ເຮົາເບິ່ງປະໂຫຍກຕົວຢ່າງງ່າຍໆເນາະ. ຕົວຢ່າງ 我可以学习中文 我可以学习中文 ແປວ່າຂ້ອຍສາມາດຮຽນພາສາຈີນໄດ້. 我可以学习中文 ໃນປະໂຫຍກນີ້ໃຊ້ 可以 ບວກກັບ 学习 ຢູ່ນີ້ ຕົວນີ້ມັນຈະຢູ່ໃນຮູບແບບອື່ນໆ ມັນຈະບໍ່ໄດ້ຈັດຢູ່ໃນຮູບແບບທີ່ເຮົາຮຽນມາເມື່ອກີ້ນີ້ເນາະ. 可以 ບວກກັບ 学习. ນອກຈາກນີ້ຍັງມີຮູບແບບໃດອີກ? ມັນຈະມີ 想 ບວກກັບ 学习. 想 ຕົວນີ້ ເວລານີ້ມັນຈະແປວ່າຢາກ ຢາກ ຫຼືວ່າຕ້ອງການ. 想 ບວກກັບ 学习. ຕົວຢ່າງປະໂຫຍກງ່າຍໆ 我想学习泰语 我想学习泰语 ແປວ່າຂ້ອຍຢາກຮຽນພາສາຈີນ ຫຼືວ່າຂ້ອຍຕ້ອງການຮຽນພາສາຈີນກໍໄດ້ຄືກັນ. ແຕ່ວ່າຫຼັກໆແລ້ວມັນຈະແປວ່າຂ້ອຍຢາກຮຽນພາສາ ບໍ່ແມ່ນພາສາຈີນເນາະ ພາສາໄທ. 老师 ເວົ້າຜິດໄປເນາະ. 我想学习泰语 ຂ້ອຍຢາກຮຽນພາສາໄທ. ຕົວນີ້ຈະເປັນຮູບແບບອື່ນເດີ ຮູບແບບອື່ນ. ສະນັ້ນການນຳໃຊ້ຄຳວ່າ 学习 ມັນຈະນຳໃຊ້ແບບນີ້. ແລ້ວມື້ນີ້ເຮົາຈະຮຽນພຽງແຕ່ສ່ຳນີ້ເນາະ. ແລ້ວຖ້ານ້ອງໃດທີ່ວ່າຍັງ ບ່ອນໃດທີ່ຍັງບໍ່ເຂົ້າໃຈ ສາມາດຄອມເມັນມາຖາມເລົາຊື່ໃນໃຕ້ຄອມເມັນໄດ້ເນາະ. ແລ້ວຖ້ານ້ອງໆຄິດວ່າຄລິບວິດີໂອແບບນີ້ໃຫ້ຄວາມຮູ້ ແລະ ຄຸນຄ່າກັບທຸກຄົນ ກໍຢ່າລືມກົດໄລ້ກົດແຊ ເພື່ອໃຫ້ຜູ້ທີ່ຍັງບໍ່ທັນໄດ້ຮຽນຮູ້ ໄດ້ຮຽນຮູ້ນຳກັນ ແລະ ກໍເພື່ອເປັນກຳລັງໃຈໃຫ້ເລົາຊື່ເດ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. 好的，大家再见。